ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ກໍວັນທີ 31 ເດືອນ 8 2019 ເນາະ. ມື້ນີ້ກໍຖືວ່າຂ້າພະເຈົ້າໄດ້ມາຖ່າຍຮູບວິດີໂອທາງໄປຄຸ້ມບ້ານກົກພອກເນາະ ກ່ຽວກັບນ້ຳແກງຖ້ວມນາຂອງພໍ່ແມ່ປະຊາຊົນເນາະ. ນີ້ກໍຖືວ່າອັນທາງໄປຄຸ້ມກົກພອກນີ້ກໍໄດ້ມີການຕັດຂາດໄປດ້ວຍທາງລົດ ແມ່ນໄປບໍ່ໄດ້ແລ້ວເນາະ. ຖືວ່າປັດຈຸບັນນີ້ແມ່ນກໍຕ້ອງໄປທາງເຮືອເນາະ ເພາະວ່າລະດັບນ້ຳກໍໄດ້ສູງຂຶ້ນເນາະ. ອັນນີ້ກໍຖືວ່າທາງນີ້ມັນໄດ້ຕັດຂາດດ້ວຍສາຍນ້ຳແລ້ວເນາະ ເພາະວ່າດຽວນີ້ກໍຖືວ່າຕ້ອງໃຊ້ເຮືອ ຈຶ່ງຂ້າມຈາກຄຸ້ມທ່າຄຳລຽນໄປຫາຄຸ້ມກົກພອກໄດ້. ຖືວ່າໄດ້ຖ້ວມນາຂອງພໍ່ແມ່ປະຊາຊົນເນາະ ຕາມແຄມບ້ານແຫຼະເນາະ ເພາະວ່າບໍ່ທັນໄດ້ຖ້ວມຮອດຕີນບ້ານເທື່ອເນາະ. ດຽວນີ້ກໍຖືວ່າຖ້ວມ ຖ້າຂຶ້ນອີກປະມານແມັດໜຶ່ງ ຫຼື 2 ແມັດເນາະ ກໍອາດຈະຮອດຕີນບ້ານເນາະ. ສຳລັບທາງບ້ານທ່າຄຳລຽນເນາະ ອັນນີ້ເນາະ ສຳລັບຕົວນີ້ມັນທາງໄປຄຸ້ມກົກພອກເນາະ. ອັນນີ້ກໍຖືວ່າຖ້ວມ ດຽວນີ້ກໍນອນຢູ່ໃນແມັດໜຶ່ງແມັດປາຍໜ້ອຍໆເນາະ. ອັນນີ້ຖືວ່າທາງເນາະ ທາງບ້ານທ່າຄຳລຽນ. ອັນນີ້ກໍຖືວ່າທາງລານ້ຳເນາະ ຕົວນີ້ຖືວ່າທາງແວ່ໄປບ້ານສອງຄອນເນາະ ພີ່ນ້ອງເນາະ. ທາງລູກສອນຊີ້ໄປນີ້ ຄືວ່າທາງສອງຄອນເຮົາກໍໄດ້ຕັດຂາດແລ້ວເນາະ ເພາະວ່າໄດ້ຕັດຂາດການສັນຈອນແລ້ວ ເພາະວ່າໄດ້ໄປທາງເຮືອເນາະ ທາງຂີ່ລົດເກົ່າ. ອັນນີ້ກໍຄືຮ້ານບັ້ງໄຟເນາະ ຮ້ານບັ້ງໄຟຂອງບ້ານລານ້ຳແຫຼະເນາະ. ເພາະຍາມບຸນບັ້ງໄຟເພິ່ນກໍຈະໄດ້ມາເຮັດ ຈັດງານປະເພນີບຸນບັ້ງໄຟຢູ່ນີ້ເນາະ. ດຽວນີ້ຄືວ່າລະດັບນ້ຳເຮົານີ້ກໍຖືວ່ານອນຢູ່ໃນ 14 ແມັດ 40 ເນາະ ກໍຖືວ່າຍັງອີກປະມານ 40 ເຊັນ 50 ເຊັນ ຊິໄດ້ ນ້ຳຊິໄດ້ຂ້າມທາງ ຖ້າວ່າມັນສືບຕໍ່ຂຶ້ນໄປເລື້ອຍໆເນາະ. ອັນນີ້ກໍຖືວ່າຊາວບ້ານລານ້ຳເນາະ ທີ່ກຳລັງກຽມຊິອອກທົ່ງຫາງົວຫາຄວາຍເນາະ ເພື່ອອົບພະຍົບງົວຄວາຍເຂົ້າມາຢູ່ບ່ອນສູງເນາະ. ຫຼືວ່າລາງຄົນກໍເອົາເຟືອງ ເອົາອາຫານຂອງສັດນີ້ເນາະ ໄປໃຫ້ບ່ອນຮ້ານບັ້ງໄຟເນາະ ຂອງລານ້ຳເນາະ ອັນນີ້ເນາະ ຖືວ່າຖ້ວມເນາະ. ກໍຖືວ່າທາງລານ້ຳກໍຖືວ່າໄຮ່ນາພໍ່ແມ່ປະຊາຊົນກໍໄດ້ຖ້ວມໄປຫຼາຍເຕີບເນາະ ຖ້ວມໄປຫຼາຍພໍສົມຄວນເນາະ. ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເນາະ ທີ່ຜູ້ມາເບິ່ງນ້ຳແດ່ ແລ້ວກໍຜູ້ວ່າຊິອອກທົ່ງແດ່ເນາະ. ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເນາະ. ອັນຖືວ່າທາງທົ່ງນ້ຳແກງເດີພີ່ນ້ອງເຮົາເນາະ, ທາງທົ່ງນ້ຳແກງກໍຖືວ່າເປັນທົ່ງທີ່ອ້ອມບ້ານລານ້ຳທ່າຄຳລຽນຂອງພວກເຮົາແຫຼະເນາະ. ດຽວນີ້ກໍຖືວ່ານ້ຳມັນກໍໄຫຼລອດຂົວແລ້ວເນາະ, ເພາະວ່າຄັນຊິເວົ້າສັບພາສາແຖວບ້ານເຮົາກໍວ່າລົ້ນທົ່ງແຫຼະເນາະ, ຖືວ່າລົ້ນທົ່ງກໍຍັງບໍ່ລົ້ນຄັກປານໃດເນາະ. ອັນນີ້ກໍຖືວ່າພໍ່ແມ່ປະຊາຊົນເນາະ ທີ່ວ່າຢູ່ແຖວໄຮ່ແຖວນາເນາະ ເຂົາເຈົ້າກໍໄດ້ໃສ່ມອງເນາະ ພີ່ນ້ອງເນາະ ເພື່ອທຳມາຫາກິນແບບພາສາພື້ນບ້ານຂອງຊາວບ້ານລານ້ຳທ່າຄຳລຽນຂອງພວກເຮົາເນາະ. ອັນນີ້ສຳລັບທົ່ງນ້ຳແກງເນາະ, ທາງທົ່ງນ້ຳແກງນີ້ກໍຊິຢູ່ທາງລຸ່ມຂົວເຂົ້າມາແຫຼະເນາະ, ທາງເຂົ້າມາບ້ານລານ້ຳກໍຊິມີຂົວ ຄວາມອັນນີ້ຖືວ່າຢູ່ລຸ່ມຂົວນີ້ ນ້ຳຕົວນີ້ມັນຈະໄຫຼລົງມານີ້ ອອກມາທົ່ງນ້ຳແກງນີ້ກໍຊິໄຫຼລົງພຸ້ນແຫຼະ ລົງໄປທ່າຄຳລຽນ ໄປທາງຄຸ້ມກົກພອກພຸ້ນແຫຼະເນາະ ທີ່ຜູ້ຂ້າເວົ້າໄປເບື້ອງຕົ້ນມື້ກ່ອນກີ້ນີ້ເນາະ. ອັນນີ້ກໍທາງພໍ່ແມ່ປະຊາຊົນເພິ່ນກໍຊິມາແຕ່ຟາກເບື້ອງນັ້ນແຫຼະ ທາງຟາກທາງດອນທອນພຸ້ນເນາະ ທີ່ມາຈາກໄປຫາຍ້າຍງົວຍ້າຍຄວາຍບໍ່ ຫຼືວ່າເອົາງົວຄວາຍອອກໄປຢູ່ບ່ອນສູງພຸ້ນເນາະ. ອັນນີ້ສຳລັບພໍ່ແມ່ປະຊາຊົນເນາະ ອັນນີ້ຖືວ່າເນື້ອທີ່ຖືກຖ້ວມທາງທົ່ງນ້ຳແກງ ອັນນີ້ເນາະ ກໍປະເມີນນີ້ກໍຍັງບໍ່ທັນໄດ້ຮູ້ເທື່ອເນາະ ກໍຫຼາຍເຕີບແຫຼະເນາະ ພີ່ນ້ອງເນາະ ຖືວ່າຖືກຖ້ວມທາງລານ້ຳ ທີ່ວ່າພໍ່ແມ່ປະຊາຊົນນີ້ກຳລັງກາງມອງໄວ້ ກາງວົນໂຄກຢູ່ເດ້ເນາະ ພີ່ນ້ອງເນາະ. ອັນນີ້ກໍເພື່ອນ້ຳຂຶ້ນມື້ແລງເນາະ ມັນຈະຮອດນີ້ເນາະ ກໍໄປກາງຢູ່ລຸ່ມພຸ້ນ ມື້ອື່ນມາຫ້ວຍບໍ່ເຫັນມອງເນາະ ພີ່ນ້ອງເນາະ ມັນຖ້ວມກ່ອນເນາະ. ອັນນີ້ກໍຖືວ່າພໍ່ແມ່ປະຊາຊົນກໍກຽມອາຫານສັດເນາະ ຄືອັນນີ້ກໍຖືວ່າໃຊ້ລົດໄຖຕັດຫຍ້າໃຫ້ງົວໃຫ້ຄວາຍເນາະ. ອັນນີ້ກໍຖືວ່າ ເພາະວ່າທາງພາກລັດ ທາງອັນພໍ່ບ້ານພວກເຮົາກໍໄດ້ປະກາດເນາະ ຖ່າຍໂທລະໂຄ່ງໃຫ້ພໍ່ແມ່ປະຊາຊົນກຽມຈາກວັດຖຸງົວຄວາຍ ຫຼືວ່າຈາກບ່ອນຕ່ຳຂຶ້ນບ່ອນສູງນີ້ເນາະ ພີ່ນ້ອງເນາະ. ແລ້ວມາຕໍ່ກັນທີ່ນີ້ກໍຖືຄິວເກົ່າເນາະ ພີ່ນ້ອງເນາະ. ອັນນີ້ກໍຄິວເກົ່າ ແລ້ວກໍຖືວ່າເປັນຄິວໂດຍສານຊົ່ວຄາວໃນເວລານ້ຳຂຶ້ນນີ້ແຫຼະເນາະ ພີ່ນ້ອງເນາະ. ອັນນີ້ກໍຖືວ່າຄິວເນາະ ຄິວເກົ່າ ບ້ານເຮົາຮ້ອງກັນວ່າຄິວເກົ່າເນາະ ກໍຄືທາງ ຄິວລົດໂດຍສານເນາະ ອັນທາງສອງຄອນເນາະ. ອັນນີ້ກໍຖືວ່າເພິ່ນບໍລິການທັງສອງຄອນ ສິງທາ ທັງພຸ້ນແຫຼະ ສີ່ແຍກດອນມ່ວງພຸ້ນແຫຼະເນາະ ພີ່ນ້ອງເນາະ. ອັນນີ້ກໍຖືວ່າເພິ່ນກໍບໍລິການພໍ່ແມ່ປະຊາຊົນ ອັນນີ້ກໍຊິແມ່ນຜູ້ໂດຍສານແຫຼະເນາະ. ຝາກຕິດຕາມເດີພີ່ນ້ອງເອີຍ ສ້າງຄລິບວິດີໂອສຳລັບນ້ຳຖ້ວມທ່ານ້ຳທ່າຄຳລຽນເຮົາໃນຮອບນີ້ ກໍຂໍຝາກຕິດຕາມ ກົດໄລກົດແຊໃຫ້ ຖ້າວ່າຄລິບວິດີໂອນີ້ມີຜົນປະໂຫຍດເນາະ. ຂໍຂອບໃຈຫຼາຍໆສຳລັບຜູ້ທີ່ເຂົ້າຮັບຊົມ.